ສ່ວຍສາອາກອນ ຫຼື ແທັກ ແມ່ນຫຍັງ? ສ່ວຍສາອາກອນແມ່ນພັນທະເປັນເງິນຂອງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ມີລາຍໄດ້, ລາຍຮັບຈາກການດຳເນີນທຸລະກິດ, ການຊົມໃຊ້ສິນຄ້າ ຫຼື ບໍລິການ, ການນຳໃຊ້ທີ່ດິນ ແລະ ຊັບສິນ ແລະ ການເຄື່ອນໄຫວອື່ນຢູ່ ສປປ ລາວ ແລະ ຕ່າງປະເທດ, ເຊິ່ງຕ້ອງເສຍຕາມທີ່ໄດ້ກຳນົດໄວ້ໃນກົດໝາຍ. ການປະກອບສ່ວນພັນທະສ່ວຍສາອາກອນເຂົ້າງົບປະມານແຫ່ງລັດ ແມ່ນໜ້າທີ່ຂອງໝົດທຸກຄົນ, ເປັນການປະກອບສ່ວນຢ່າງຕັ້ງໜ້າ ແລະ ມີສ່ວນຮ່ວມໂດຍກົງ ໃນການສ້າງສາພັດທະນາປະເທດຊາດຂອງພວກເຮົາ. ເປັນຕົ້ນ, ເງິນອາກອນແມ່ນປະກອບສ່ວນເຂົ້າໃນການກໍ່ສ້າງຖະໜົນຫົນທາງ, ໂຮງຮຽນ, ໂຮງໝໍ, ສິ່ງສາທາລະນະບໍລິໂພກ ແລະ ສິ່ງອຳນວຍຄວາມສະດວກຕ່າງໆຂອງລັດ. ທ່ານເປັນໜຶ່ງທີ່ປະກອບສ່ວນພັນທະອາກອນ, ຕ້ອງໝັ້ນໃຈວ່າເງິນທີ່ທ່ານປະກອບສ່ວນເຂົ້າງົບປະມານແຫ່ງລັດຢ່າງແທ້ຈິງ 100%. ພາຍຫຼັງທີ່ທ່ານມອບພັນທະແຕ່ລະຄັ້ງສຳເລັດແລ້ວ, ທ່ານຕ້ອງຮຽບເອົາໃບຮັບເງິນຂອງຄັງເງິນແຫ່ງຊາດ ຫຼື ໃບຮັບເງິນຂອງທະນາຄານທຸກໆຄັ້ງ, ຊຶ່ງຈະເປັນສິ່ງຢັ້ງຢືນວ່າທ່ານໄດ້ປະກອບສ່ວນພັນທະອາກອນເພື່ອພັດທະນາປະເທດຊາດ. ການມອບພັນທະອາກອນເຂົ້າງົບປະມານແຫ່ງລັດໃຫ້ຄົບຖ້ວນ ແລະ ທັນຕາມກຳນົດເວລາ ແມ່ນການປະກອບສ່ວນຊ່ວຍສ້າງສາພັດທະນາປະເທດຊາດ. ເຊິ່ງປັດຈຸບັນທ່ານສາມາດແຈ້ງມອບອາກອນຜ່ານລະບົບແທັກລິສໄດ້ໂດຍສະດວກສະບາຍ, ພ້ອມທັງຊຳລະຜ່ານລະບົບທະນາຄານໄດ້ທຸກສາຂາ ແລະ ຄັງເງິນແຫ່ງຊາດ. ແລະ ຢ່າລືມ, ທ່ານຕ້ອງຮຽບເອົາໃບຮັບເງິນທຸກໆຄັ້ງ. ກົມສ່ວຍສາອາກອນ ຄຸ້ມຄອງການເກັບລາຍຮັບຕາມລະບຽບກົດໝາຍ ແລະ ລະບຽບການເຂົ້າງົບປະມານແຫ່ງລັດ ລວມສູນເປັນເອກະພາບໃນຂອບເຂດທົ່ວປະເທດ. www.taxservice.moph.gov.la.